ຍັງລໍທາງທ່ານ ລຳສະໄໝ ວໍລະສານ ກັບອາຈານຄຳຫວາງ ພົມມະວົງ ອາຈານຫວາງ ພົມມະວົງເນາະ. ທາງນັ້ນເປັນວ່າກຽມພ້ອມເນາະ. ເອົາທວນໄຟ ທວນໄຟຂອງກຳມະການເຮົາ ທວນໄຟ ຂັນໄຟ ໃຫ້ທ່ານປະລິນຍາເອກ ກົງແກ້ວ ຍັງອາຈານຫວາງກັບທ່ານ ລຳສະໄໝ ຍັງມາບໍ່ທັນຮອດເນາະ. ພ້ອມແລ້ວເນາະ ຕອນນີ້ເນາະ. ຢູ່ທາງເທິງຫັ້ນເນາະ ກໍລົງມາສາກ່ອນເນາະ. ຢູ່ທາງພໍ່ແມ່ຫັ້ນລົງມາພີ້ກ່ອນ. ທາງຄູບາອາຈານ ທາງຄະນະກຳມະການເຮົາລົງມາທາງພີ້ເນາະ. ທາງພີ້ຈະໄດ້ຈູດບັ້ງໄຟ. ເອົາໄຟໃຫ້ ໄຟໃຫ້ທ່ານຫວາງແດ່ ໄຟໃຫ້ທ່ານຫວາງເນາະ. ທາງທ່ານເຈົ້າແຂວງເຮົາກໍບໍ່ທັນມີໄຟນີ້ເນາະ ທາງຄະນະກຳມະການເອົາໄຟໃຫ້. ທາງເທິງມັນລົງມາກ່ອນເດີ ຈູດບັ້ງໄຟນີ້. ຕໍ່ໄປກໍ ເອົາ ຕຽມພ້ອມແລ້ວບໍ່ໄຟເນາະ. ເປັນໃດທ່ານຫວາງ ພ້ອມແລ້ວບໍ່? ເອົາ ພ້ອມແລ້ວ ພ້ອມແລ້ວບໍ່ໄຟ? ເອົາ ພ້ອມກັນ ອະນຸໂມທະນາພ້ອມກັນ. ເອົາເດີ ຕຽມເດີ. ເອົາ ໜຶ່ງ ສອງ ສາມ ສາທຸ ແມ່ຢູ່ແລ້ວ ສາທຸ ອະນຸໂມທາມິ. ຕໍ່ໄປຂໍຮຽນເຊີນທ່ານບຸນສົມ ເພັດຈະເລີນ ໄດ້ຂຶ້ນມາກ່າວຂອບໃຈຕໍ່ບັນດາທ່ານແຂກຄົນເຊີນທີ່ໄດ້ມາຊ່ວຍ ໄດ້ມາຮ່ວມເປັນປະທານໃນມື້ນີ້ເນາະ ທີ່ວ່າມາຮ່ວມພິທີສົ່ງດວງວິນຍານຂອງພະອາຈານທະວີ. ສະແດງຄວາມເຄົາລົບນັບຖື ປະທານນັກຮອງເຈັດ ຜູ້ຂ້າສາວຫຼາຍ ທ່ານຍິງທັງຊາຍທີ່ນັບຖືນັກແສງຫຼາຍ ທີ່ໄດ້ໃຫ້ກຽດເຂົ້າຮ່ວມໃນງານສາປະນິກະສົບ ຈະພາກັນເປັນປະທານອົງການປ້ອງກັນສາທາລະນະສຸກລາວ ອະດີດເຈົ້າໜ້າທີ່ ຂ້າພະເຈົ້າຂໍສະແດງຄວາມ ທີ່ໄດ້ມາໃຫ້ຄວາມຮູ້ ສົບ ເຮັດໃຫ້ການຊາປະນະກິດສົບຂອງຍາທ່ານ ທະວີ ທຳມະລາດ ອະດີດທີ່ປຶກສາອົງການສາສະໜາສປປ ລາວ ອະດີດອາຈານອະທິການວັດພະບາດ ໃນຄັ້ງນີ້ໄດ້ສຳເລັດເປັນດີ ຕາງໜ້າແກ່ການນຳຂອງເມືອງ ແລະ ຊາວເມືອງທ່າພະບາດ ແຂວງບໍລິຄຳໄຊ ຂໍສະແດງຄວາມຂອບໃຈນຳບັນດາທ່ານທັງຫຼາຍ ທີ່ໄດ້ສະຫຼະເວລາເສຍພາມາຮ່ວມງານ ແລະ ໃຫ້ການຊ່ວຍເຫຼືອທາງດ້ານຈິດໃຈ ແລະ ເຫື່ອແຮງສະຕິປັນຍາໃນຄັ້ງນີ້. ຂໍໃຫ້ພວກທ່ານມີແຕ່ຄວາມສຸກຄວາມຈະເລີນທາງດ້ານຮ່າງກາຍ ແລະ ຈິດໃຈ, ຫາຍຈາກພະຍາດໂລຄາ. ຂໍໃຫ້ປະສົບຜົນສຳເລັດໃນໜ້າທີ່ວຽກງານຂອງພວກທ່ານທຸກປະການ. ຂໍໃຫ້ພວກທ່ານເດີນທາງກັບຄືນບ້ານຊ່ອງດ້ວຍຄວາມປອດໄພ. ຂອບໃຈ. ເຈົ້າ ທີ່ຜ່ານໄປກໍແມ່ນທາງທ່ານ ບຸນສົມ ເພັດຈະເລີນ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງ ເຈົ້າເມືອງເມືອງທ່າພະບາດ ໄດ້ກ່າວຄຳຂອບອົກຂອບໃຈຕໍ່ບັນດາທ່ານ. ຕອນນີ້ໃນນາມຄະນະອະນຸກຳມະການຂອງການຈັດງານ ຂໍສະແດງຄວາມຂອບຄຸນອັນ ຂໍສະແດງຄວາມຂອບຄຸນອັນລົ້ນເຫຼືອ ແລະ ຄວາມຂອບອົກຂອບໃຈມາຍັງການນຳພັກລັດ ທຸກຫົວໜ້າທີ່ໄດ້ມາຮ່ວມເປັນສັກຂີພະຍານໃນມື້ນີ້ ແລະ ຂໍອວຍໄຊໃຫ້ພອນບັນດາທ່ານ ການນຳພັກລັດ ຈົ່ງມີແຕ່ຄວາມສຸກສະບາຍດີ ຄວາມເຂັ້ມແຂງ ຄວາມ ຂໍອວຍໄຊໃຫ້ພອນແດ່ບັນດາທ່ານ ບັນດາສິດສານຸສິດ ຂອງຍາດໂຍມ ຄູບາອາຈານ ມີແຕ່ຄວາມສຸກ. ໂລໜຶ່ງສອງ ກະມື້ອື່ນເນາະ ຖ້າວ່າຕອນເຊົ້າ 7 ໂມງ ມີການຕັກບາດ ແຈ້ງໃຫ້ອອກຕົນຍາດໂຍມ ທາງພໍ່ແມ່ຄູບາອາຈານເນາະ ມື້ອື່ນນີ້ຈະມີການເກັບກະໂຫຼກຂອງຍາທ່ານທະວີ ແລະ ມີການຕັກບາດອຸທິດສ່ວນບຸນສ່ວນກຸສົນໄປຫາດວງວິນຍານຂອງຍາທ່ານທະວີ. ເປັນອັນຊັ້ນກໍຂໍແຈ້ງໃຫ້ທາງພໍ່ແມ່ຄູບາອາຈານ ທາງການນຳພັກລັດ ທາງຄອບຄົວຍາດໂຍມທຸກຄົນນະເນາະ. ອັນນີ້ທາງກໍຂໍຂອບອົກຂອບໃຈນຳທາງບັນດາຄອບຄົວຍາດໂຍມ ທາງພໍ່ແມ່ຄູບາອາຈານ ແລະ ໃນງານນີ້ກໍຂໍອວຍໄຊໃຫ້ພອນ ຂໍວິງວອນສິ່ງສັກສິດໃນສາກົນໂລກ ຜູ້ນຳ ຜູ້ນຳ ແລະ ຜູ້ຮັກສາພະເຈົ້າ ຈົ່ງມາຮັກສາຄອບຄົວຍາດໂຍມ ຈົ່ງຮັບເຈົ້າສັດທາ ຂໍໃຫ້ໄຊໃຫ້ພອນ ໂອ້ ຮ້ອນເນາະ. ເມືອເດ້ ຊິເມືອເດ້ ເພິ່ນຊິແລ້ວແລ້ວເດ້. ແລ້ວລະເດ້. ເອົາ ລົດດັບເພີງເຮົາກຽມໄປທາງເລກທີ 13 ເດີ ເພາະວ່າໄຟລົງໄປທາງເລກນັ້ນນະ. ເອົາ ປະຊາສຳພັນລົດດັບເພີງເດີ ລົດດັບເພີງຂໍໃຫ້ໄປລໍຢູ່ແຄມທາງເລກທີ 13 ເດີ ເພາະວ່າໄຟມັນໄປທາງນັ້ນ. ລົດໄຟຕົວນີ້ນະ. ແຈ້ງກັບເຈົ້າໜ້າທີ່ເນາະ. ນ້ຳກິນ. ເອົາລົດດັບເພີງເຮົາກຽມໄປແຖວບ່ອນຈອດລົດກາດຳພຸ້ນເດີ ຄັນໜຶ່ງເດີ. ໝົດເລີຍຕົວນີ້ ຕິດບາດນີ້.